ອົາລະທຸກຄົນ, ທຳອິດຂ້ອຍຄິດວ່າຈະເອົາໂທລະສັບໜ່ວຍນີ້ໄປຖິ້ມຢູ່ໃນນ້ຳແລ້ວແຫຼະ, ເພາະວ່າມັນຕິດລັອກ Gmail ແບບນີ້. ແຕ່ຂ້ອຍຫາກໍມາຮູ້ວ່າມັນສາມາດທີ່ຈະປົດລັອກເອງໄດ້, ບໍ່ຈຳເປັນຕ້ອງໄປຮ້ານສ້ອມແປງໂທລະສັບ, ບໍ່ຈຳເປັນຕ້ອງເປັນຊ່າງສ້ອມແປງມືຖື ກໍສາມາດທີ່ຈະປົດລັອກ Gmail ແບບນີ້ໄດ້ດ້ວຍວິທີງ່າຍໆກັນເລີຍ. ກ່ອນອື່ນໝົດ ໃຫ້ເຮົາໄປທີ່ໂຕເຊື່ອມ Wi-Fi. ຫຼັງຈາກນັ້ນ ກົດຍົກເລີກ ຫຼືວ່າລືມ Wi-Fi ຕົວນີ້ກັນກ່ອນນະຮະ, ຖອດຊິມກາດ ແລະ ຢາເຊື່ອມ Wi-Fi. ຫຼັງຈາກນັ້ນກົດ Skip. ເບິ່ງດີໆ. ຫຼັງຈາກນັ້ນກົດ Accept. ຫຼັງຈາກນັ້ນກົດ Only Screen Lock. ຫຼັງຈາກນັ້ນໄປທີ່ PIN. ຫຼັງຈາກນັ້ນກົດຕັ້ງຄ່າ PIN 1 2 3 4. ຫຼັງຈາກນັ້ນກົດຢືນຢັນ PIN 1 2 3 4. ກົດຖັດໄປ. ຫຼັງຈາກນັ້ນກົດຖັດໄປ. ກົດຖັດໄປ. ຂັ້ນຕອນນີ້ໃຫ້ທຸກຄົນລໍສັກຄູ່ນະຮະ. ມັນຈະເປັນແບບນີ້ນະຮະ, ໃຫ້ທຸກຄົນກົດຍ້ອນກັບອີກເທື່ອໜຶ່ງ ຫຼືວ່າ Set up ອີກເທື່ອໜຶ່ງ, ກົດເຂົ້າໄປ. ໄປທີ່ການຕັ້ງຄ່າ Wi-Fi. ຕອນນີ້ໃຫ້ທຸກຄົນທຳການເຊື່ອມ Wi-Fi. ຕັ້ງໃຈເບິ່ງດີໆ ແລະ ປະຕິບັດໃຫ້ມັນຖືກຕາມຂັ້ນຕອນ. DTH. ເມື່ອເຊື່ອມ Wi-Fi ເສັດແລ້ວ ໃຫ້ທຸກຄົນກົດຖັດໄປ. ກົດ Don't Copy. ຫຼັງຈາກນັ້ນເອົາລະຫັດໂຕທີ່ເຮົາຕັ້ງໄປເມື່ອກີ້ນີ້ປ້ອນໃສ່ 1 2 3 4 ກົດເຂົ້າໄປ. ທຸກຄົນສັງເກດດີໆນະ, ບ່ອນນີ້ມັນຈະບອກວ່າ Skip ຫຼືວ່າກົດຂ້າມໄປເນາະ. ຕ່າງຈາກເມື່ອກີ້ທີ່ໂທລະສັບຕິດລັອກ ມັນຈະບໍ່ມີຟັງຊັນ ຫຼືວ່າບໍ່ມີປຸ່ມ Skip ໃຫ້ເຮົາ. ກົດ Skip ໄປເລີຍ. ກົດ Accept. ຫຼັງຈາກນັ້ນກົດໂອເຄ ແລ້ວລໍຖ້າຈົນກວ່າເຄື່ອງມັນຈະສຳເລັດ. ເລື່ອນລົງໄປ ກົດ. ພຽງເທົ່ານີ້ໂທລະສັບຂອງເຮົາກໍຈະກັບມາໃຊ້ງານໄດ້ປົກກະຕິ. ໄດ້ແລ້ວນະເພື່ອນໆ, ຈາກໂທລະສັບທີ່ຂ້ອຍຄິດວ່າຈະເອົາມັນປະຖິ້ມລົງນ້ຳແລ້ວນະ, ແຕ່ກໍກັບມາໃຊ້ງານໄດ້ປົກກະຕິ. ເພື່ອນໆຄິດແນວໃດກັບຄລິບນີ້? ຖ້າເພື່ອນໆມັກຄລິບແບບນີ້ ຢ່າລືມກົດໄລ ແລະ ກົດແຊວິດີໂອນີ້ອອກໄປ ເພື່ອໃຫ້ໝູ່ເພື່ອນໄດ້ເບິ່ງພ້ອມກັນ. ແລະ ຖ້າໝູ່ເພື່ອນຄົນໃດຍັງບໍ່ທັນໄດ້ກົດຕິດຕາມ, ຢ່າລືມກົດຕິດຕາມຊ່ອງຂອງພວກເຮົາ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໆໄປ. ເອົາ ໄປລະ.